ເຈີກັນອີກແລ້ວພີ່ນ້ອງ ກະເສດພັດທະນາ ສິງເກວ ຈຳໂບ້ ລຸ້ນນີ້ຖືວ່າແຮງ. ດຽວເຮົາຈະໄປຕິດຕາມຮັບຊົມບັນຍາກາດການປັ່ນຂອງເພິ່ນອີກເທື່ອໜຶ່ງພີ່ນ້ອງ ຢູ່ທີ່ເມືອງທຸລະຄົມ ແຂວງວຽງຈັນ ພີ່ນ້ອງເອີຍ. ສຳລັບຄລິບນີ້ ໂອ້ ຢູ່ໃນພື້ນທີ່ນີ້ມີແຕ່ລົດແບບນີ້ແຫຼະພີ່ນ້ອງ ກະຢູ່ໃນເຂດເມືອງທຸລະຄົມ ແຂວງວຽງຈັນ ພີ່ນ້ອງເອີຍ. ຄລິບວິດີໂອນີ້ກັບປ້າວີທີ່ແດນລາວຄືເກົ່າ ມາຕິດຕາມຮັບຊົມກັບບັນຍາກາດການປັ່ນເຂົ້າຂອງຄູໂບຕ້າອີກເທື່ອໜຶ່ງພີ່ນ້ອງ MU 5702 ແຕ່ວ່າເປັນຄົນລະຄັນກັນ ແຕ່ວ່າຢູ່ໃນພື້ນທີ່ນີ້ມາເຈີແຕ່ລົດແບບນີ້. ຄັນນີ້ກໍເປັນອີກຄັນໜຶ່ງພີ່ນ້ອງເອີຍ ເພິ່ນໃຊ້ຄູໂບຕ້າຂັບເຄື່ອນ ແຕ່ວ່າເຮົາເບິ່ງເຄື່ອງຈັກໜ້າຈະເປັນຕູ້ຂະໜາດ 5 ຟຸດຂອງກະເສດພັດທະນາ. ຄິດວ່າໜ້າຈະເປັນສິງເປື່ອຍຈຳໂບ້ແຫຼະພີ່ນ້ອງ ແຕ່ວ່າເພິ່ນຫາກມີແຕ່ກາ ຮູ້ສຶກວ່າຈະເຫັນແຕ່ກາ ແຕ່ວ່າຫາກບໍ່ເຫັນປະທັບຕາໃສ່ສິງເປື່ອຍຈຳໂບ້ຫັ້ນນະ. ເພິ່ນເຮັດສີໃໝ່ເພິ່ນວ່າເດ້ ຍັງເຫັນແຕ່ລາຍຊື່ໆ ແຕ່ວ່າຕູ້ຂອງເພິ່ນນີ້ຈະເປັນຕູ້ຂອງກະເສດພັດທະນາເດ້ ກະເສດພັດທະນາແປດລິ້ວ ສາຂາພິດສະນຸໂລກ ພີ່ນ້ອງເອີຍ ມາຈາກຝັ່ງໄທ 100% ສຳລັບຕູ້ໜ່ວຍນີ້ເນາະ ເປັນຂະໜາດ 5 ຟຸດ ມາຮັບໃຊ້ຢູ່ ສປປ ລາວ ອີກເທື່ອໜຶ່ງ ໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມ. ໂອ້ ສາຍພານບໍ່ມີຕະແກງເລີຍລຸ້ນນີ້ ສະແດງວ່າມີການດັດແປງໄປຫຼາຍ ຊຳລຸດຊຸດໂຊມໄປ ແລ້ວກະເພິ່ນກະເອົາຕະແກງອອກ ຍັງເຫັນແຕ່ສາຍພານໂຄໂລເລີຍ ຕ້ອງໄດ້ລະມັດລະວັງ ສຳລັບເວລາເຮັດວຽກເຮັດງານຢູ່ໃນຂອບເຂດນີ້ເນາະ ໃກ້ໆສາຍພານນີ້. ໂຕປັ່ນເພິ່ນພ່ວງໃສ່ກະທ້າຍຂອງລົດໄຖເລີຍພີ່ນ້ອງ ງ່າຍໆ ສຽບຕໍ່ເຂົ້າໄປຫາຕູ້ປັ່ນເລີຍ. ໂອ້ ດຽວເຮົາຈະເບິ່ງລີລາການຍັດເຂົ້າ ປ້ອນເຂົ້າຂອງເພິ່ນອີກເທື່ອໜຶ່ງກ່ອນ. ຄຶກຄັກແທ້ເຮີ ຢູ່ເຂດນີ້ເພິ່ນໃຊ້ແຕ່ຄູໂບຕ້າປັ່ນເອົາພີ່ນ້ອງເອີຍ. ໄດ້ເລື່ອງ ໄດ້ເລື່ອງ ສຸດຍອດ ສຸດຍອດ. ດຽວເຂົ້າໄປເບິ່ງໃກ້ໆ ເບິ່ງອີກເທື່ອໜຶ່ງກ່ອນ. ເຂົ້າຂອງລາວນີ້ຈະມີສອງແນວເດ້ ຈະມີເຂົ້າເຈົ້າ ແລະ ເຂົ້າໜຽວ ສັງເກດເຫັນເປັນສອງກ່ອງ. ໂອ້ ຂຶ້ນມາຢູ່ສູງໆ ຈັ່ງຊີ້ກໍຄັກຢູ່ດອກ. ມາເບິ່ງລີລາການປ້ອນເຂົ້າຂອງເພິ່ນເນາະ ພີ່ນ້ອງເອີຍ. ໂອ້ ຢູ່ໃນພື້ນທີ່ນີ້ ເພິ່ນຈະເຂົ້າໃຈດີພີ່ນ້ອງ ເພິ່ນຈະເອົາທາງຫົວໄປ ບໍ່ວ່າແຕ່ລົດຄັນໃດ ຢູ່ໃນເຂດນີ້ເພິ່ນຈະເຂົ້າໃຈໄດ້ງ່າຍ. ບາງພື້ນທີ່ບາງເຂດເພິ່ນກໍບໍ່ຮູ້ເລີຍເດ້ ໂຍນມົ້ວໄປ. ອັນນີ້ສັງເກດເບິ່ງ ເພິ່ນຈະເອົາທາງຫົວເຂົ້າໄປໃສ່. ໂອ້ ແຮງໄດ້ໃຈຢູ່ເດ້ພີ່ນ້ອງ ແຮງໄດ້ໃຈຢູ່. ໂອ້ ພຸ້ນນະ ເບິ່ງເຟືອງຂຶ້ນຕໍ່ເນື່ອງເລີຍ. ຄັກແທ້ເຮີ ຄືແນ່ນອນແທ້ວ່າ ຈາກລຸ້ນນີ້ ເຂົ້າສອງມັດເລີຍກໍໄດ້ພຸ້ນນະ. ໄອ້ຢາ ແຕ່ວ່າ ໂອ້ ຄັນເຂົ້າໄປຕໍ່ເນື່ອງຫຼາຍກໍໄດ້ລໍຈັງຫວະຄືກັນ. ຍັດຕໍ່ເນື່ອງເລີຍ ຄັນມັດດຽວນີ້ແມ່ນຕໍ່ກັນ ຕໍ່ກັນເລີຍນະ ແບບຕໍ່ເນື່ອງເລີຍ. ໂອ້ ດຽວຈັກໜ້ອຍເຮົາຈະລົງໄປເບິ່ງຢູ່ທາງດ້ານລຸ່ມ ບ່ອນເຂົ້າອອກເທື່ອໜຶ່ງ. ສຸດຍອດ ສຸດຍອດ. ໂອ້ ຢູ່ທາງພື້ນທີ່ນີ້ເພິ່ນນິຍົມໃຊ້ແບບລົດ ໃຊ້ລົດໄຖປັ່ນເອົາພີ່ນ້ອງ ລົດໄຖພ່ວງເອົາເນາະ ຄູໂບຕ້າພ່ວງເອົາເລີຍ. ໂອ້ ຄາວດຽວໄດ້ມາເທົ່າໃດ ສາມ ສີ່ ຫ້າ ຫົກ ແປັບດຽວໄດ້ມາຫົກເປົາແລ້ວ. ນີ້ ເຕັກນິກການຫຍິບຂອງແຕ່ລະພື້ນທີ່ກໍຍັງບໍ່ຄືກັນ. ອັນນີ້ກໍອີກສູດໜຶ່ງ ສູດນີ້ຈະມີຫູສອງຂ້າງ ເພິ່ນຫຍິບອີກແບບໜຶ່ງບໍ່ມີຫູເດ້ເນາະ ເພິ່ນແບບດຶງຮັດກັນຊີ້ນະ. ອັນຈັ່ງຊີ້ຍັງວ່າມີອັນຈັບເວລາຫັ້ນເດ້. ອັນນີ້ມັນເວລາເຮົາໂຈມສຳບາຍ. ເວລາເຮົາຫາມກັນ ເຮົາມີອັນບ່ອນຈັບຫູມັນແນວນີ້ເນາະ ແບບນີ້ນີ້ມັນຈັ່ງໄດ້ມີບ່ອນຈັບ ວ່າຊັ້ນເຖາະໄປ. ເຂົ້າໄດ້ເມັດເຕັມເມັດຕຶງ ປ້າ ເຂົ້າເປືອກຂາວ ສວຍງາມເລີຍ. ນີ້ ເຂົ້າອີ່ຫຍັງວະ ເຊມັ້ງເນາະ ແມ່ນບໍ່ວະ? ເຂົ້າເຊເນາະ ເຊບັ້ງໄຟອີກຄືເກົ່າ ເຊບັ້ງໄຟສີ່. ສຳລັບຈຸດນີ້ ງາມໆ ໂອ້ ແນ່ນອນຂະໜາດເລີຍພີ່ນ້ອງເອີຍ. ຕູ້ຂອງເພິ່ນນີ້ ມາເບິ່ງແບບໄຫຼຈວດໆເລີຍ ນີ້. ໂອ້ ຄຸມທ້າຍສອງຄົນ. ສຸດຍອດເລີຍ. ໂອ້ ເຂົ້າລາວງາມໄຫຼມາຕໍ່ເນື່ອງເລີຍວ່າ. ໂອ້ ຄາວດຽວເຕັມ ດຶງອອກມາ ຍົກແທກບາດໜຶ່ງ ຫຼັງຈາກນັ້ນແກ່ໄປ. ພະແນກຫຍິບກໍຫຍິບໄປເລື້ອຍໆ ພະແນກຄຸມທ້າຍກໍແກ່ ຖືວ່າບໍ່ໄດ້ຖິ້ມຊ່ວງກັນໄກ. ໂອ້ ມີທີມງານໂຍນໃສ່ຢູ່ທາງເທິງນີ້ສາມຄົນ ຕຽມສຳລອງອີກສີ່ ຄິດວ່າຄືຊິທັນຢູ່ ເພາະວ່າຊ່ວງນີ້ມັນໂຍນໃກ້ໆເນາະ ບໍ່ໄດ້ໂຍນໄກ. ສຳລັບຢູ່ຈຸດນີ້ພີ່ນ້ອງເອີຍ ເຈົ້າຂອງລົດເອົາມາປັ່ນນີ້ ເພິ່ນຈະແຖມເປົາ ເປົານີ້ຟຣີເນາະ. ເພິ່ນຈະແຖມເປົາພ້ອມ ແລ້ວກະນອກຈາກນີ້ແລ້ວກະຄ່າບໍລິການນີ້ກະ 20 ຖອກໜຶ່ງພີ່ນ້ອງ. 20 ຖອກໜຶ່ງ ໄດ້ 20 ເປົາແລ້ວ ເພິ່ນຈະເກັບເປົາໜຶ່ງ ລັກສະນະນີ້ເນາະ ຢູ່ໃນເຂດນີ້. ເພາະວ່າຕ່າງພື້ນທີ່ເດ ຫຼາຍພື້ນທີ່ຂ້າພະເຈົ້າໄປຖ່າຍທຳມານີ້ບໍ່ຄືກັນເດ້ ບາງບ່ອນກະ 10 ຖອກໜຶ່ງ ບາງບ່ອນກະ 15 ໜຶ່ງ. ສຳລັບຈຸດນີ້ລະແມ່ນ 20 ຖອກໜຶ່ງ ຖືວ່າແນ່ນອນຍອດຢ້ຽມ. ບໍ່ແພງ ລາຄາເປັນກັນເອງ ເພື່ອຊາວໄຮ່ຊາວນາ ໃຊ້ກັບຄູໂບຕ້າປັ່ນ. ໂອ້ ແນ່ນອນແທ້ ບໍລິການນີ້ ໄດ້ທັງເປົາພ້ອມເດ້ພີ່ນ້ອງ. ກະສອບເພິ່ນກະແຖມໃຫ້ພ້ອມເລີຍ ແລ້ວກະໄລ່ມີແຕ່ 20 ຖອກໜຶ່ງ ສຳລັບຢູ່ໃນພື້ນທີ່ຂອງເມືອງທຸລະຄົມ ແຂວງວຽງຈັນເຮົາ. ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານໄດ້ຕິດຕາມຮັບຊົມໄປນຳກັນພີ່ນ້ອງ. ຊ່ວງນີ້ກໍຢູ່ກັບກະເສດພັດທະນາ ມາຈາກພິດສະນຸໂລກພຸ້ນໃດ໋. ກະເສດພັດທະນາລຸ້ນນີ້ນີ້ນະ ສິງກວຍຈຳໂບ້ແນ່ນອນ ແຕ່ວ່າກາເພິ່ນຫັ້ນເຮັດສີລຶບໄປແລ້ວວ່າຊັ້ນເດ້ ບໍ່ໄດ້ຂຽນຄືນ ບໍ່ໄດ້ແຕ້ມອັນຍີ່ຫໍ້ໃສ່ຄືນ ກໍເລີຍໄດ້ເຫັນແຕ່ກາເພິ່ນຊື່ໆ. ໂອ້ ເຟືອງນະພີ່ນ້ອງ. ເອົາບັນຍາກາດຕອນແລງໃຫ້ທຸກທ່ານຕິດຕາມຮັບຊົມອີກຄືເກົ່າພີ່ນ້ອງ ກັບປ້າວີ ຢູ່ໃນຊ່ວງລະດູເກັບກ່ຽວ ຊ່ວງນີ້ກຳລັງເລັ່ງລີບແລ້ວ ຜູ້ໃດກໍໄດ້ ເລີ່ມຫຼາຍໄປແລ້ວ ງານກໍເລີ່ມຫຼາຍເຂົ້າໄປແລ້ວລະ ຊ່ວງນີ້ນະ ໜາແໜ້ນໄປເລື້ອຍແລ້ວ ລະດູເກັບກ່ຽວໃນປັດຈຸບັນ ຢູ່ໃນເຂດ ສປປ ລາວ ພີ່ນ້ອງ ເພິ່ນຍັງນິຍົມຊົມຊອບຢູ່ໃດ໋ ຖືວ່າຍັງບໍ່ທັນໄດ້ປະໄດ້ອັນນັ້ນເນາະ. ສຳລັບກ່ຽວກັບຕູ້ປັ່ນເຂົ້າລັກສະນະນີ້ເນາະ ຫຼາຍພື້ນທີ່ເພິ່ນກໍຍັງໃຊ້ຄົນກ່ຽວ ໃສ່ກັບລົດຄູໂບຕ້າ MU 5702 ສຳລັບຄູໂບຕ້າລຸ້ນນີ້ເນາະ. ຟັງສຽງຄືວ່ານິ້ມໆນີ້ ຄິດວ່າບໍ່ໜ້າຈະເລັ່ງຫຼາຍ. ໂອ້ ຄັກແທ້ວະເດ້ ກາຂອງກະເສດພັດທະນາ ແຕ່ວ່າບໍ່ເຫັນແຕ່ສິງເປືອຍເທົ່ານັ້ນແຫຼະ. ບໍ່ໄດ້ເຮັດ ຂຽນໃສ່ຄືນວ່າຊັ້ນເດ້. ຕູ້ປັ່ນຂະໜາດ 5 ຟຸດພີ່ນ້ອງ. ຢູ່ຝັ່ງໄທນີ້ຮູ້ສຶກວ່າເພິ່ນຈະຂາຍເປັນເຫຼັກເສດໝົດລະມັ້ງ ຕູ້ປັ່ນເຂົ້າລັກສະນະນີ້ນີ້ເນາະ. ແຕ່ວ່າຢູ່ຝັ່ງລາວມີຄຸນຄ່າຫຼາຍພີ່ນ້ອງເອີຍ ສຳລັບຕູ້ປັ່ນເຂົ້າລັກສະນະນີ້ນີ້ເນາະ. ຜູ້ໃດມີນີ້ກໍຢາກວ່າເປັນພະເອກກໍໄດ້ເດ້ ຫາເງິນຫາລາຍໄດ້ກັບຕູ້ແບບນີ້ນີ້ບໍ່ທຳມະດາເດ້ພີ່ນ້ອງເອີຍ. ຢູ່ ສປປ ລາວນີ້ນະ ຍັງມີຄວາມຮຽກຮ້ອງຕ້ອງການ ຜູ້ທີ່ບໍ່ມີກໍຍັງບືນຢາກຊື້ມີມາໃຊ້ພຸ້ນເດ້. ບໍ່ແມ່ນວ່າຊິຂາຍເປັນເຫຼັກເສດເດ້ພີ່ນ້ອງ ຢູ່ລາວນີ້ເພິ່ນນິຍົມຫຼາຍກ່ຽວກັບຕູ້ປັ່ນເຂົ້າລັກສະນະນີ້ນີ້. 20 ຖອກໜຶ່ງພີ່ນ້ອງ ແຖມໄດ້ເປົາພ້ອມ. ເປົານີ້ເພິ່ນກໍບໍລິການຟຣີເລີຍ ບໍ່ໄດ້ເກັບຄ່າເປົາແຕ່ຢ່າງໃດ ບໍລິການແບບປະທັບໃຈໃຫ້ກັບຊາວໄຮ່ຊາວນາເລີຍ. ສຸດຍອດບໍ່? ເຫດຜົນອີກຢ່າງໜຶ່ງທີ່ວ່າເພິ່ນໃຊ້ຄົນກ່ຽວນີ້ ພີ່ນ້ອງ ເພິ່ນວ່າເຟືອງຄົນກ່ຽວນີ້ຈະງາມກວ່າເຟືອງລົດກ່ຽວ ເພິ່ນວ່າ. ເພິ່ນວ່າຫຼາຍຄົນກໍຢາກຕິວ່າເຟືອງລົດກ່ຽວນີ້ມັນອາດຈະໝຸ່ນຫັ້ນນະ. ທີ່ວ່າເພິ່ນຕ້ອງການເຟືອງທີ່ວ່າງາມໆໃຫ້ງົວໃຫ້ຄວາຍນີ້ ເພິ່ນກໍຈະໃຊ້ຄົນກ່ຽວລັກສະນະນີ້ ແລ້ວກໍຫຼັງຈາກທີ່ເພິ່ນປັ່ນເສັດແບບຊີ້ແລ້ວ ກໍຄິດວ່າກໍບໍ່ດົນດອກ ເພິ່ນກໍຈະເອົາລົດມາອັດເອົາ. ຈະມີລົດມາຮັບຈ້າງອັດ ອັດເປັນແທ່ງເປັນແທ່ງອີກເນາະ ເຟືອງອັດແທ່ງຫັ້ນລະຫວາ ໄວ້ຮັກສາໄວ້ໃຫ້ງົວໃຫ້ຄວາຍ. ເພິ່ນວ່າເຟືອງນີ້ມັນຈະງາມກວ່າເຟືອງລົດກ່ຽວຫັ້ນນະ. ບາງພື້ນທີ່ເຟືອງລົດກ່ຽວນີ້ ບາງເທື່ອກໍກ່ຽວຕົກນ້ຳກໍມີຈັ່ງຊີ້ນະ ເພິ່ນເວົ້ານະ. ບາງເທື່ອນາບໍ່ແຫ້ງ ກ່ຽວຕົກນ້ຳ ແລ້ວກະບາງເທື່ອກະສ່ຽງກັບຟ້າກັບຝົນ ແລະບາງເທື່ອກະຫຍ້າຫຼາຍປົນມານຳເຟືອງ ເພິ່ນວ່າເດ້. ຄົນທີ່ວ່າລະອຽດລະອໍ ເພິ່ນກະໃຊ້ຄົນກ່ຽວ ແລ້ວກະປັ່ນ ແລ້ວກະເກັບເຟືອງໄວ້. ຢູ່ເຂດນອກນີ້ເພິ່ນຈະມີງົວມີຄວາຍຫຼາຍ ຜູ້ໃດກະທຸກຄອບຄົວກະວ່າໄດ້ລະໄປ ມີງົວຄວາຍເນາະ ຢູ່ເຂດຊົນນະບົດລາວນີ້ນະ. ຫຼັງຈາກປັ່ນແລ້ວນີ້ ເພິ່ນກໍຈະເອົາລົດມາອັດເລີຍວ່າຊັ້ນເດ້ ສຳລັບຈຸດນີ້ເນາະ. ແຕ່ວ່າເຟືອງນີ້ເພິ່ນວ່າມີຜູ້ຈອງແລ້ວ ຊື້ແລ້ວວ່າຊັ້ນເດ້ ເຟືອງທີ່ວ່າເພິ່ນປັ່ນລົງມານີ້ເນາະ. ເພິ່ນຖາມເພິ່ນເມື່ອກີ້ ເພິ່ນວ່າມີອີກຜູ້ໜຶ່ງ ທີ່ວ່າເພິ່ນມີຄວາຍຫຼາຍໆຫັ້ນນະ ມີຄວາຍມີງົວຫຼາຍໆ ເພິ່ນຊື້ໄວ້ແລ້ວ. ມັນລະກໍເລີຍຖາມເພິ່ນວ່າເຟືອງນີ້ ເພິ່ນຊື້ແບບໃດເນາະ ກອງສ່ຳນີ້ນີ້ເພິ່ນຊື້ລາຄາເທົ່າໃດ. ບັດນີ້ເລື່ອງລາຄາເພິ່ນຄິດໄລ່ຕາມເປົາເຂົ້າເນາະ ເປົາເຂົ້ານີ້ໄດ້ເທົ່າໃດ. ເປົານີ້ໄລ່ໄປເປົາລະ 10 ພັນ ສົມມຸດວ່າໄດ້ 10 ເປົານີ້ກໍ 100,000 ຫັ້ນນະ ກໍໄດ້ຈ່າຍເງິນ 100,000 ໃຫ້ຄ່າເຟືອງຫັ້ນເນາະ ຜູ້ທີ່ວ່າມາຊື້ເຟືອງຫັ້ນ ກໍໄລ່ຕາມເປົາເຂົ້າ ເປົາລະ 10 ພັນກີບ. ຖ້າຫາກວ່າເຂົ້າໄດ້ 50 ເປົານີ້ກໍອາດຈະເປັນ 500,000 ແບບນັ້ນເນາະ. ສຳລັບຄ່າເຟືອງກອງທີ່ວ່າເພິ່ນມາຊື້ຫັ້ນ ເພິ່ນມາສັ່ງຈອງໄວ້ແລ້ວວ່າຊັ້ນ ໄດ້ມີຜູ້ຊື້ແລ້ວ. ເຟືອງງາມເດ້ ເຟືອງເພິ່ນນີ້ໃຊ້ມືຄົນກ່ຽວລັກສະນະນີ້ນີ້. ໂອ້ ບ່ອນເຂົາລີບອອກນີ້ກະຄືຊິມີແຕ່ລີບແຫຼະ ຄຸນນະພາບດີຢູ່ພີ່ນ້ອງ. ເຄື່ອງເພິ່ນ ເຮົາຫຼຽວດ້ວຍສາຍຕາເປົ່ານີ້ກະຄືຊິມີແຕ່ເມັດລີບແທ້ໆ. ໃຫ້ເບິ່ງມັນປິວລົງກໍຮູ້ເນາະ ມາດຕະຖານຢູ່ເດ້ ຈັກຂອງເພິ່ນນີ້ນະ ຕູ້ປັ່ນລຸ້ນນີ້ນີ້. ບັນຍາກາດທົ່ງໄຮ່ທົ່ງນາຄືເກົ່າພີ່ນ້ອງເອີຍ. ຄລິບວິດີໂອນີ້ແຫຼະ ກໍສັ້ນໆ ພີ່ນ້ອງ ຈະບໍ່ໄດ້ຍາວຫຼາຍ. ກໍຂໍ້ມູນກໍມີແຕ່ພຽງສ່ຳທີ່ກ່າວໄປຫັ້ນແຫຼະພີ່ນ້ອງເອີຍ ເລື່ອງລາຄົມລາຄາ ຄ່າປັ່ນ 20 ຖອກໜຶ່ງ ເພິ່ນຍັງແຖມກະສອບໃຫ້ພ້ອມເດ້. ສຳລັບຈຸດນີ້ນີ້ ຖືວ່າບໍລິການດີຢູ່ພີ່ນ້ອງ ຢູ່ໃນຂອບເຂດເມືອງທຸລະຄົມ ແຂວງວຽງຈັນ. ເລື່ອງລົດເລື່ອງລາເພິ່ນນີ້ກໍນິຍົມໃຊ້ກັບຄູໂບຕ້າ ພ່ວງໃສ່ກັບຕູ້ 5 ຟຸດລຸ້ນນີ້ເລີຍ. ທີ່ແນ່ນອນກໍຄືມາຈາກຝັ່ງໄທ ສຳລັບອຸປະກອນການກະເສດທຸກຢ່າງ ບໍ່ວ່າຈະເປັນລົດ ຫຼືວ່າຈະເປັນຕູ້ປັ່ນ. ເຂົ້າເພິ່ນນີ້ຄືຊິຍັງອີກຫຼາຍໜຶ່ງອີກຢູ່ ເພາະວ່າຍັງມີຈັງຫວະເຂົ້າເຈົ້າ ທີ່ເຫັນອີກກອງໜຶ່ງນີ້ເປັນເຂົ້າເຈົ້າເນາະ ທີ່ກຳລັງປັ່ນຢູ່ນີ້ກໍຄືເຂົ້າໜຽວ. ເອົາ ມາເຖິງເວລານາທີອັນສິ້ນສຸດພີ່ນ້ອງ ສຳເລັດເສັດສິ້ນ. ສະຫຼຸບແລ້ວໄດ້ຢູ່ລວມໝົດທັງເຂົ້າໜຽວເຂົ້າເຈົ້າພີ່ນ້ອງ 60 ກະສອບນຳກັນ. ສຳລັບນາຂອງເຈົ້ານີ້ນີ້ເນາະ 60 ກະສອບພີ່ນ້ອງ ຢູ່ ສປປ ລາວ ກໍຈັ່ງຊີ້ແຫຼະ. ເຂົ້າເພິ່ນນີ້ຖືວ່າຮັບປະກັນເລື່ອງແຫ້ງພີ່ນ້ອງ ເພາະເພິ່ນຕາກແດດໄວ້ນຳຕໍ່ເຟືອງສອງແດດແລ້ວເນາະ. ດີຈັ່ງໜຶ່ງພີ່ນ້ອງ ງ່າຍເດ້ ງ່າຍແບບດີຈັ່ງໜຶ່ງທີ່ວ່າສຳລັບດີກວ່າລົດກ່ຽວນະ ບໍ່ໄດ້ໄປຕາກອີກວ່າຊັ້ນຕໍ່ໄປ. ຫຼັງຈາກໄດ້ມາແບບນີ້ແລ້ວ ເຮົາກໍມີແຕ່ເກັບຂຶ້ນເລົ້າ ຫຼືວ່າຈະເກັບໄວ້ໃນເປົາກໍແລ້ວແຕ່ ແຕ່ວ່າລັກສະນະວ່າຈະບໍ່ໄດ້ໄປຕາກອີກວ່າຊັ້ນຕໍ່ໄປ. ມັນຍາກທີແລກຢູ່ ແຕ່ວ່າບັດສຸດທ້າຍແລ້ວງ່າຍ ຕ່າງກັນກັບໃຊ້ລົດກ່ຽວຢູ່ພີ່ນ້ອງ. ກະຂອບບຸນຂອບຄຸນທຸກກຳລັງໃຈທີ່ໃຫ້ການຕິດຕາມ ແລະ ຮັບຊົມດ້ວຍດີຕະຫຼອດມາ. ສຳລັບຄລິບວິດີໂອນີ້ກໍ ປາວີທີ່ແດນລາວຂໍຈົບ ຂໍກ່າວຄຳວ່າ ສະບາຍດີ.